ສະບາຍດີ ໂອເຄເນາະ ມື້ນີ້ເຮົາມາເລີ່ມບົດຮຽນ ບົດສ້າງແຟນເພຈ ກໍຄືເຮົາຢາກສ້າງແຟນເພຈເຟສບຸກ ເພື່ອເຮັດເປັນບັນຊີທຸລະກິດ. ໂອເຄ ຖ້າພ້ອມແລ້ວກໍໄປເລີຍເນາະ ເຂົ້າໄປໃນ Google Chrome. ໂອເຄ ຈາກນັ້ນເຂົ້າໄປ Google ເນາະ ແລ້ວລັອກອິນເນາະ ລັອກອິນເຂົ້າເຟສບຸກຂອງເຮົາ. ຕົວນີ້ຈະໃຊ້ເວລາບໍ່ດົນເນາະ. ໂອເຄ ຕີອີເມວຂອງເຮົາໃສ່ເນາະ ແລ້ວກະລະຫັດຂອງເຟສບຸກ. ຫຼັງຈາກລັອກອິນຮຽບຮ້ອຍແລ້ວເນາະ ເຮົາກະຈະເຂົ້າສູ່ໜ້າຕ່າງເຟສບຸກຂອງເຮົາ ກໍເພື່ອໃຫ້ເຮົາໄດ້ເບິ່ງເນາະ. ຕົວນີ້ເປັນໜ້າຟີດ ໜ້າຟີດຂອງເຮົາໃນການຈະສ້າງເພຈເຟສບຸກ. ໂອເຄ ປຶບເນາະ ຖ້າເຮົາຈະສ້າງເພຈເຟສບຸກເນາະ ເຮົາກໍເລື່ອນມາຢູ່ເບື້ອງຊ້າຍນີ້ເນາະ ຢູ່ເບື້ອງຊ້າຍຕົວນີ້ຂອງເຮົານີ້ມີເພຈເນາະ ເອີ້ນວ່າເພຈຕົວນີ້ ປຶບ ນີ້ ຢູ່ເບື້ອງຊ້າຍມືນີ້ເນາະ ຕົວນີ້. ໜ້າຕ່າງຂອງບາງຄົນອາດຈະຕ່າງກັນ ບາງຄົນອາດຈະໄດ້ເຂົ້າມາຢູ່ທີ່ໂປຣໄຟລ໌ເນາະ ແຕ່ສຳລັບອາຈານແມ່ນຢູ່ນີ້ ປຶບ ຄລິກເຂົ້າມາເນາະ. ອັນນີ້ແມ່ນເພຈທີ່ວ່າເຮົາເຄີຍໄດ້ສ້າງມາແລ້ວເນາະ ສຳລັບເພຈ Master IT ນີ້ແມ່ນໄດ້ເປັນແອດມິນເນາະ ໄດ້ເປັນແອດມິນໃນການດູແລເນາະ ເຂົາເອີ້ນເປັນຄົນດູແລຂອງເພຈຂອງ Master IT. ໂອເຄ ຕົວນີ້ ມື້ນີ້ເຮົາຈະມາສ້າງກ່ອນເນາະ ປຶບ ໂອເຄ ສ້າງເປັນແບບ Public ເນາະ ກໍຄືຣັນແບບ Business. ໂອເຄ ອ່ານເງື່ອນໄຂລະອຽດເນາະ ຫຼັງຈາກນັ້ນກໍຄລິກ Next ໄປງ່າຍໆ. ໂອເຄ ເພຈກໍແມ່ນເຮົາຊິໃສ່ເພຈຊື່ຫຍັງ ຊື່ເພຈນີ້ກໍລັກສະນະແບບເຮັດແບບສະໝຸນໄພເນາະ ສະໝຸນໄພ. ໂອເຄເນາະ ເປັນລັກສະນະແບບ Herb ຊະເນາະ ສະໝຸນໄພເນາະ. ໂອເຄ ຈາກນັ້ນແມ່ນປະເພດໃດທີ່ວ່າເຮົາໃຊ້ຕົວນີ້ເນາະ ແບບເປັນໃຊ້ພາສາອັງກິດເນາະ Therapy ເນາະ. ຈະເປັນປະເພດຮ້ານອາຫານ ຫຼືວ່າເປັນຢາ Medicine Medical and Health ເນາະ. Bio ນີ້ກໍແມ່ນເຮົາອາດຈະກຽມຂໍ້ມູນມາກ່ອນເນາະ ເພື່ອໃຫ້ມັນສະດວກໃນການສ້າງ ແຕ່ວ່າເຮົາໃສ່ໄປແບບງ່າຍໆກ່ອນເນາະ ເພື່ອເຮົາຈະສ້າງເພຈຂອງເຮົາໄດ້ເນາະ. ຕົວນີ້ມັນຕິກຖືກ ກໍໝາຍເຖິງວ່າພາສາລາວມັນຍັງບໍ່ທັນອອກເນາະ ເຮີບເຂົ້າໄປ ຕົວນີ້ແມ່ນເຮົາອາດຈະພິມເຂົ້າໄປໄດ້ ເປັນແບບ Herb Therapy ບໍ່ຖືກ ນີ້ເນາະ Therapy ໂອເຄ Therapy ຕົວນີ້ປຶບ ໂອເຄ ເລີ່ມຕົ້ນແມ່ນຕົວນີ້ເນາະ ແບບທີ່ວ່າເຮົາຈະສ້າງແຟນເພຈຂອງເຮົາຂຶ້ນມາ ບໍ່ຍາກເນາະ ປຶບ ຄລິກເຂົ້າໄປ Create Fan Page. ຄວາມໄວຂອງອິນເຕີເນັດເນາະ Herb was create ໂອເຄ next next ມາແລ້ວ. ບັດນີ້ເວັບໄຊຂອງເຮົາມີບໍ່ເນາະ ເວັບໄຊຂອງເຮົາ ແລ້ວປະເທ ດຂອງເຮົາເດເນາະ, ປະເທດຂອງເຮົາ ປະເທດລາວ ປຶບ ໂອເຄ ຕ້ອງໃສ່ເບີ ແລ້ວກໍໃສ່ອີເມວເຂົ້າໄປເນາະ ມັນຈຶ່ງຈະສາມາດທີ່ຈະສ້າງແຟນເພຈຂຶ້ນມາໄດ້. ປຶບ ໂອເຄ ອີເມວເນາະ ອີເມວ ໂອເຄ ປຶບ ໂລເຄຊັນເດ້ເນາະ ໂລເຄຊັນຂອງເຮົາຢູ່ບ້ານຫັ້ນແຫຼະເນາະ. ໂອເຄ ປຶບ ກະວຽງຈັນແຄປິຕໍເນາະ. ໂອເຄ ໂພສໂຄດ ໂພສໂຄດຂອງເຮົານີ້ໄປເບິ່ງກໍໄດ້ເນາະ ເມືອງໄຊເສດຖາ ເຮົາພິມເຂົ້າໄປກູເກີນໄດ້ເນາະ ວ່າໂພສໂຄດລາວ ປຶບ ໂອເຄ ຄລິກເຂົ້າໄປເນາະ. ໂອເຄ ຊູມເບິ່ງ ໄຊເສດຖາ ໂພສໂຄດແມ່ນ 01160 ໂອເຄ 01160. ຊົ່ວໂມງແມ່ນ always open ບໍ່ເນາະ ຫຼືວ່າເປີດເປັນຍາມ? ໂອເຄ ເຮົາໃສ່ always ຊະເນາະ ປຶບ ຈາກນັ້ນ next. ໂອເຄ ເຊບ ປຶບ ລໍຖ້າແປັບໜຶ່ງເນາະ. ຂຶ້ນນຳອິນເຕີເນັດເນາະ ກໍຖ້າວ່າອິນເຕີເນັດເຮົາມັນໄວ ກໍສາມາດໄປໄດ້ສະບາຍເນາະ. ໂອເຄເນາະ ທີ່ວ່າມັນບໍ່ໄດ້ກໍຄືວ່າເຮົາພິມຜິດເນາະ ພິມຜິດ ອີເມວບໍ່ສາມາດທີ່ຈະໄປຕໍ່ໄດ້. ລອງເບິ່ງເນາະ ປຶບ ໂອເຄ next ໄດ້ແລ້ວເນາະ. ບັດນີ້ແມ່ນເຮົາມາເລີ່ມສ້າງ ໂຕນີ້ແມ່ນໂປຣໄຟເນາະ ໂປຣໄຟແມ່ນຮູບໂຕເຟສນີ້ເນາະ ໂຕທີສອງລະແມ່ນໂຄເວີນີ້ເນາະ ໂຄເວີຂອງເພຈຂອງເຮົານີ້. ໂອເຄ ຈາກນັ້ນເຮົາກໍມາເບິ່ງ ເຮົາຊິແອັດຮູບເຂົ້າໂປຣໄຟເນາະ ແລ້ວກໍໂຄເວີຂອງເຮົາ ຄ້າຍໆກັບເຟສບຸກຫັ້ນແຫຼະເລີຍເນາະ ບໍ່ມີຫຍັງແຕກຕ່າງຈາກເຟສບຸກເນາະ ໃນການສ້າງເພຈ. ໂອເຄ ພິກເຈີ ປຶບ ເລືອກ ໂອເຄ ຊິເລືອກຮູບໃດເນາະ ເປັນ ໂອເຄ ເອົາໂຕນີ້ຊະເນາະ ຍົກເປັນຕົວຢ່າງຊື່ໆເນາະ ກໍຄືເປັນຮູບຂອງໂປຣໄຟເນາະ ໂຄເວີນີ້ເນາະ ໂຄເວີນີ້ໜ້າຈະ ໂອເຄ ເອົາໃຫ້ເຫັນຊັດເຈນເນາະ ເພື່ອໃຫ້ໄດ້ເບິ່ງລາຍລະອຽດນຳເລີຍເນາະ ໂຕນີ້ ປຶບ ໂອເຄ ຖ້າວ່າຄລິກໄປເບິ່ງກໍຄືຊິເຫັນຢູ່ເນາະ ຄລິກເຂົ້າໄປແລ້ວ ຢາກໄປເບິ່ງ ໄປອ່ານລາຍລະອຽດກໍອີກ ຈາກນັ້ນກໍ next ເນາະ. ທີ່ມັນບອກວ່າເພຈ Health Fair ນີ້ເນາະ ມັນຍັງບໍ່ທັນຄັກເນາະ ເນື່ອງຈາກວ່າມັນ ເບີໂທເຮົາຍັງບໍ່ໄດ້ຢືນຢັນບໍ່ ອີ່ຫຍັງຕ່າງໆເນາະ ທີ່ວ່າຍັງບໍ່ທັນໄດ້ຢືນຢັນ. ສະນັ້ນເຮົາຕ້ອງໄດ້ຢືນຢັນເບີໂທເສຍກ່ອນ ມັນຈຶ່ງຈະໄດ້. ແລ້ວກໍເວັບໄຊເນາະ ເວັບໄຊນຳ ກໍອາດຈະສົມບູນໄດ້ເລີຍເນາະ ຖ້າເປັນເວັບໄຊ. ໃສ່ເບີເຂົ້າໄປເນາະ ປຶບ 856 ແລ້ວ ຕົວນີ້ເອົາ 20 ໃສ່ get code ເນາະ ເພື່ອຢືນຢັນ. ໂອເຄ ເຮົາໄດ້ຮັບໂຄດຈາກເຟສບຸກເນາະ ເພື່ອເຮົາຈະສ້າງເພຈ. ຕົວນີ້ແມ່ນມັນໃຊ້ເວລາແປັບດຽວເນາະ. ປຶບ ໂອເຄ next ເນາະ. ໂອເຄ ເຮົາຈະເຊີນບັນດາແຕ່ລະຄົນທີ່ວ່າຢູ່ເປັນໝູ່ຂອງເຮົາຂອງເຟສຕົວນີ້ແຫຼະເນາະ ວ່າຊິໃຫ້ເຂົາສົນໃຈບໍ່ເນາະ ຫຼືວ່າເຮົາຕ້ອງໄດ້ໄປຄລິກເລືອກເອົາເນາະ ວ່າຜູ້ໃດ ເຮົາຊິເອົາຜູ້ໃດ ຊິເອົາເບິດບໍ່ ຫຼືວ່າ ອັນນີ້ມີໝູ່ຢູ່ພັນປາຍຄົນເນາະ ຄົນກໍບໍ່ເຄີຍເຫັນແລ້ວເນາະ. ປຶບ ຍົກຕົວຢ່າງເອົາຈັກຜູ້ໜຶ່ງຊະເນາະ ເພື່ອ ໂອເຄ ປຶບ ມັນໜຶ່ງເນາະ ເພື່ອໃຫ້ເປັນຕົວຢ່າງ. ບໍ່ຮູ້ວ່າຜູ້ກ່ຽວຜູ້ນັ້ນຍັງໃຊ້ບໍ່ເນາະ ເຟສບຸກກະ. ໂອເຄ ຈາກນັ້ນກໍແມ່ນເພຈ notification ນີ້ຈະໃຫ້ມັນແຈ້ງບໍ່ເນາະ ແລ້ວກໍເນາະ ໃຫ້ມັນລາຍງານເຂົ້າອັນອີເມວເຮົາບໍ່ເນາະ. ບໍ່ຈຳເປັນກໍ done ໄປເລີຍເນາະ ເພື່ອຄວາມໄວ. ກໍຖືວ່າສຳເລັດເນາະ ສຳເລັດສ້າງເພຈເນາະ ຕົວນີ້ເນາະ ຊື່ Herb ເນາະ. ໂອເຄ ເພຈນີ້ຈະຕ່າງຈາກເຟສບຸກເນາະ ແລະ ເຮົາຈະມາເວົ້າລາຍລະອຽດອີກຕໍ່ໄປເນາະ. ແຕ່ວ່າຕົວນີ້ແມ່ນວິທີສ້າງເພຈເຟສບຸກ ເພື່ອເຮົາຈະຍິງໂຄສະນາ ເພື່ອເຮົາຈະເຮັດທຸລະກິດຄ້າຂາຍອີ່ຫຍັງຕ່າງໆເນາະ. ສຳລັບການໂພສການຫຍັງຕ່າງໆເນາະ ກະແບບດຽວກັນກັບເຟສບຸກເລີຍເນາະ ມີຫຍັງຕ່າງ ແຕ່ວ່າເພຈນີ້ໃຊ້ສຳລັບເພື່ອຍິງໂຄສະນາ ແລະ ລາຍລະອຽດທັງເບິດເນາະ ເຮົາຈະໄດ້ຮຽນອີກຕື່ມອີກເນາະ ຄລິບມັນຈະຍາວເກີນໄປ. ສຳລັບມື້ນີ້ ສະບາຍດີເນາະ ແລະ ຂໍໃຫ້ທຸກທ່ານຊ່ວຍກົດໄລ ແລ້ວກໍກົດແຊໃຫ້ແດ່ເນາະ ເພື່ອຈະໄດ້ເຫັນຄລິບຕໍ່ໆໄປ ແລ້ວກໍສົ່ງເສີມໃຫ້ການເຮັດຄລິບຕື່ມໄປອີກ.